ຄັກແລ້ວບັດນີ້ເນາະ. ໂດຍ. ປາໂທ້ ຜູ້ໃດອອກແບບໃຫ້ນີ້ ຄືມາຄັກແທ້ນີ້? ເຮັດເອງເດ້. ລະບົບອອໂຕ້ພີ່ນ້ອງ. ເຮັດເອງ. ເພິ່ນຮູ້ໄດ້ບໍ່ລະ? ຮູ້ບໍ່? ໂດຍ. ປາ ໂດຍ ຍັງວ່າລະ ເວົ້າລານີ້ກໍຊິງົງ ມັນຈະເຮັດອັນໃດເນາະ. ຂ້ອຍໃສ່ແຕ່ທາງເທິງຢ່າງດຽວຂ້ອຍ. ໂອ້ ເປີດມາສະບາຍ ເນາະ. ແມ່ນໆໆ ພີ່ນ້ອງ ອັດລອງເບິ່ງດູ. ຖືວ່າເປັນໄອເດຍເດີພີ່ນ້ອງເດີ ເອົາໄປໃສ່ເນາະ ເອົາທໍ່ແປັບ ບໍ່ຢາກອັດ ໂດຍ. ປັບ ບາດນີ້ໝາກສິບເລີຍ. ປັບໝາກສິບເລີຍ ອັດເຂົ້າໄປບໍ່ເຫັນເລີຍພີ່ນ້ອງ ບາດນີ້ ຄືວ່າເປັນກຽວອອໂຕ້ເນາະ ເພິ່ນນຳໃຊ້ຈາກຢູໂຣບເນາະ ກໍດີເນາະ ປູກໍດີ ເພາະວ່າມັນເຮັດຄວາມສະອາດງ່າຍ. ທາງພໍ່ໃຫຍ່ທາງອ້າຍເກີດພຸ້ນແລ້ວ. ໂດຍ ສາທຸ ເພິ່ນປູໃຫ້ກໍດີຄືກັນແຫຼະເນາະ. ໂອ້ ໂດຍ ແຕ່ວ່າມັນບໍ່ຢາກທົນປານໃດເນາະ. ໂດຍ ກະມີສ່ວນຢູ່ເນາະ. ອີກຢ່າງມັນເປັນເຫື່ອທັງລຸ່ມ ແລ້ວມັນເຮັດໃຫ້ໄຟບັດຂາດໄວ. ແມ່ນໆໆ. ມັນເອົາເດ້. ຂາດມັນກໍຄັນວ່າຂາດແລ້ວນີ້ ອ້າຍດິນ ຄັນບໍ່ເຊື່ອ ເຊື່ອບໍ່ ບໍ່ລະ ອັນຍາມແດດກໍຢ່າ ເອົາໄຟບັດໂຕນີ້ໄປປູໃນຂີ້ດິນນີ້ ຕື່ນຕອນເຊົ້າໄປປີນເບິ່ງນີ້ ນ້ຳເຕັມໝົດເລີຍໄດ໋. ແມ່ນ ມັນເປັນເຫື່ອເນາະ. ກາບສະຫວັດດີ ແລະ ສະບາຍດີພໍ່ໆແມ່ໆ FC ທຸກໆທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍເນາະທຸກຄົນເນາະ. ມື້ນີ້ເຮົາຊິພາທຸກຄົນມາອັບເດດຊີວິດຂອງອ້າຍດອນເນາະ ຫຼັງຈາກທີ່ເຮົາບໍ່ໄດ້ມາຫາລາວເຫິງເຕີບແລ້ວພີ່ນ້ອງເນາະ ກໍຄືສອງສາມມື້ແລ້ວ. ໂອ້ຍ ມາບໍ່ໄດ້ພີ່ນ້ອງ ຝົນຕົກຄູ່ມື້ ຄູ່ມື້ຝົນຕົກເນາະ. ເຮົາຊິເຂົ້າໄປຫາອ້າຍດອນ ແລ້ວກໍເຂົ້າໄປຫຼິ້ນນຳ. ກ່ອນອື່ນ ກ່ອນເຮົາຊິເຂົ້າເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ ໃນການເຮັດຄລິບຕໍ່ໄປ. ເຮົາເຂົ້າໄປເບິ່ງກັນເລີຍພີ່ນ້ອງ. ແລະນີ້ກໍຄືສວນທີ່ເຮົາເຂົ້າມາເບິ່ງມື້ນັ້ນເນາະ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ນີ້ໆ ຕອນນີ້ອ້າຍດອນເພິ່ນກຳລັງເຮັດຄອກໄກ່ເນາະ ເຮົາກໍຊິເຂົ້າໄປທັກທາຍສະບາຍດີເພິ່ນເນາະ. ມື້ນີ້ເຮົາກໍມາກັບບ່າວສັນຍາ ຖິ່ນເມືອງຊົນນຳຄືເກົ່າເນາະພີ່ນ້ອງເນາະ. ສະບາຍດີບ່າວສັນຍາ. ໂດຍ ສະບາຍດີ ໂດຍ ສະບາຍດີເດີ ໂດຍ ໂດຍ. ຝົນຕົກຂະໜາດເນາະ. ແມ່ນ ຕົກຄູ່ມື້ ບໍ່ໃຫ້ເວົ້າເນາະ ບໍ່ລະ. ໂດຍ ໂດຍ ບໍ່ໄດ້ມາຫາອ້າຍເພິ່ນຍ້ອນວ່າຝົນຕົກພີ່ນ້ອງ ມັນມາຍາກເນາະ. ມັນມາຍາກ. ປ້າ ອ້າຍດອນ ສະບາຍດີອ້າຍດອນ. ໂດຍ ສະບາຍດີເດີ ສະບາຍດີ. ປ້າ ເຮັດໄປໄດ້ປະຕູນະຮະ ເພິ່ນເຮັດຄອກໄກ່ພີ່ນ້ອງ. ຄືເຮົາບໍ່ໄດ້ມາເຫິງແລ້ວເນາະ ກັບມາລອບນີ້ຄອກໄກ່ເພິ່ນໃກ້ຊິແລ້ວເລີຍພີ່ນ້ອງ ກໍຖືວ່າ 80 ເປີເຊັນ ຫຼືວ່າ 90 ເປີເຊັນເນາະ. ນີ້ທີ່ເຮົາເຄີຍສອບຖາມເພິ່ນຕອນນັ້ນກໍຄືວ່າ ເວລາຝົນຕົກມັນບໍ່ສະບໍ່ເນາະ ເພິ່ນມີວິທີຂອງເພິ່ນເດ້ພີ່ນ້ອງ ບໍ່ສະແນ່ນອນວິທີນີ້ເນາະ ກໍຄືເອົາແພຢາງມາ ກັ້ນມ້ຽນເນາະ ບໍ່ສະ ບໍ່ສະແບບນີ້. ໂອ້ ໄກ່ເພິ່ນກໍຊິໄດ້ນອນເຕັມທີ່ເນາະ. ເຂົ້າໄປເບິ່ງນຳກັນທາງໃນພີ່ນ້ອງ. ບໍ່ວ່າໃຫ້ແອມໄພບັດໝົດ ມືດມັນບໍ່ຕາຍບໍ່ໄກ່ເຮີ້ຍ. ໂອ້ ວ່າຊິເອົາໄພບັດແອມ. ໂດຍ. ຢ້ານໄກ່ຕາຍເນາະ. ຊິແອມໄພບັດແບບໃດ ອ້ອມໝົດເລີຍ. ໂດຍ. ອ້ອມຮອບໝົດເລີຍນະ ອົບແມ່ນບໍ່ໄດ້ ມັນເຟີ້ເນາະ. ແມ່ນໆໆ. ກໍເລີຍວ່າເຮັດແບບນີ້ເນາະ. ໂດຍ. ແບບນີ້ເລີຍດີ ເຮັດແບບນີ້ດີເດ້ຂ້ອຍວ່າ. ໂດຍ. ເນາະ. ຜູ້ດຽວເຮັດໂລດ ບໍ່ເປັນເຮັດ. ມັນຫຼາຍປານໃດຊື້ນີ້ຮະ? ບໍ່ຈັກເລີຍ ລວມທັງແຖວໃຫ້ບັດໝົດ 500,000. ໝົດ 500,000. ໂດຍ ໂດຍ. ເວລາວ່າ ຄັກໄດ້ເນາະ ແບບຊີ້ເນາະ ບໍ່ລະເນາະ. ໂດຍ ແມ່ນໆໆ ກໍຄືວ່າໄກ່ຊິໄດ້ອາກາດນຳພ້ອມເນາະ. ໂດຍ ແມ່ນ. ທາງເທິງ ບັດບົງໄກ່ງ່ອຍນັ່ງງ່ອຍນອນໄດ້ຊັ້ນອ້າຍດອນ. ຍັງຊິເຮັດອີກ ຍັງຕັດໃໝ່ເຮັດ. ໂອ້ ຍັງຊິເຮັດອີກ. ໂດຍ. ຍັງຊິໄປຕັດໃໝ່ເຮັດອີກ. ໂດຍ. ຄັກໆໆ. ຜູ້ດຽວຈັບດີ ຈັບສະເໝີ ບໍ່ສະເໝີຈັກແລ້ວ ຜູ້ດຽວນະ. ເຮັດຜູ້ດຽວເມື່ອວານນີ້. ໂດຍ. ເຮັດຜູ້ດຽວນະ. ບໍ່ໄດ້ເຫຼືອເລີຍ ເຮັດຜູ້ດຽວເນາະ. ບໍ່ພໍຊ້ຳ. ໂອ້ ບໍ່ພໍທາງນີ້. ໂດຍ. ອ້າຍໃຊ້ໄພບັດເອົາ. ໂດຍ. ເພິ່ນບໍ່ພໍພີ່ນ້ອງນີ້. ບໍ່ພໍ ເພິ່ນເຮັດປະຕູ ນີ້ຄືຄອກເປັດຢູ່ໄດ໋ລະພີ່ນ້ອງ. ພາພີ່ນ້ອງມາເບິ່ງທາງນີ້ເນາະ. ສຸດຍອດພີ່ນ້ອງເອີຍ ຄອກໄກ່ອ້າຍດອນວ່າ ອ້າຍດອນຄົນຂະຫຍັນ. ໄພບັດເອົາໄວ້ກັນອັນນັ້ນ ຄົນສາບ. ໂດຍ. ໃສ່ຮອບເທິງນີ້ເນາະ ອ້າຍເນາະ. ໂດຍ. ໃສ່ທາງເທິງກະດີເນາະ ເວລາຝົນເຂົ້າມາມັນຈັ່ງຊິບໍ່ໄດ້ສາດໄກ. ກໍດີໄປແນວນັ້ນແຫຼະເນາະ ບ່າວຫຼ້າເນາະ. ໂດຍ. ກໍຊື້ລວດ ບ່າວຫຼ້າຊື້ນີ້ ເຫຼັກນີ້ມັດບໍ່ພໍ ເຫຼັກ ລວດບໍ່ພໍ. ຂ້ອຍຊື້ລວດ ໂອ້ຍ ບໍ່ຢູ່ລວດມັນມັດ ມັນຈະຂາດໜ້ອຍເນາະ. ບໍ່ຄືຕະປູແລ້ວຕອກຢູ່ເລີຍ ເຄັ່ງທັງເລີຍ ເຄັ່ງສະເໝີເນາະ. ໂດຍ. ຕະປູຕອກຢູ່ເນາະພີ່ນ້ອງ ເພາະວ່າລວດ ເພິ່ນບອກວ່າລວດນີ້ຖ້າມັດແລ້ວມັນຈະຂາດ. ຊື້ມາຕອກບໍ່ນີ້? ຕະປູ ຕະປູນະ. ໂອ້ ຕະປູບ່າວສັນຍາ. ໂດຍ ໂດຍ ຕອກນະ ຕອກນະ. ໂດຍ ຕອກແລ້ວ ຕອກແລ້ວ. ເອົາໄມ້ທີ່ແນບຄັບ. ອ້າຍດອນເພິ່ນຂະຫຍັນ ຈົນບໍ່ໄດ້ຢູ່ເນາະ ແຕ່ເຊົ້າເນາະ. ບໍ່. ເບິ່ງເສື້ອລາວທຸກຄົນ ປຽກຕະຫຼອດເລີຍເນາະ. ປຽກ ໄປ ໄລ່ງົວ ໄລ່ງົວມາພີ້. ໄປໄລ່ງົວ ໄປໄລ່ງົວ ໄປໄລ່ງົວແລ້ວມາເຮັດໃໝ່. ໂດຍ. ນີ້ແຫຼະ ມັນມີເວລາພັກຜ່ອນ. ຂະຫຍັນກໍຂະຫຍັນ ດີໃຈດອນ. ໂດຍ ໂອ້ ບ່າວສັນຍານັບຖືນ້ຳໃຈເພິ່ນທຸກຄົນເລີຍ. ນັບຖືໃຈເນາະ. ແມ່ນ ຄືວ່າຂະຫຍັນອີ່ຫຼີ ລອຍໃຈລອຍ ພຸ້ນ ເຂົ້າໄປທາງໃນແລ້ວບັດນີ້. ຊິມັດ ໂອ້ ມັດສີເຫຼືອງໄດ້ອ້າຍນະ. ໂດຍ ມາເລີຍ ມາແນ່ນອນ ມັດສີເຫຼືອງໆ ທຸກຄົນເລີຍ. ກະເອົາເດີອ້າຍເດີ. ປະມານພໍຂຶ້ນໄດ້ ໝູນໄດ້ນະ ພໍ. ໂດຍ. ໄດ້ບໍ່ສ່ຳນີ້? ສ່ຳນັ້ນແຫຼະ ໄປເຢີມ. ມັດສອງຊັ້ນບໍ່ຈັກເນາະ. ໜ້າຊິສອງຊັ້ນ. ຄັກແລ້ວບັດນີ້ເນາະ. ໂດຍ. ປາໂທ້ ຜູ້ໃດອອກແບບໃຫ້ນີ້ ຄືບໍ່ຄັກແທ້ນີ້? ເຮັດເອງເດ້ ລະບົບອອໂຕ້ພີ່ນ້ອງ. ເຮັດເອງ. ເພິ່ນຮູ້ໄດ້ບໍ່ລະ? ຮູ້ບໍ່? ໂດຍ. ປາ ໂດຍ ຍັງວ່າລະ ບ່າວຫຼ້ານີ້ກໍຊິງົງແລ້ວ ຈັກຊິເຮັດແນວໃດເນາະ. ຂ້ອຍໃສ່ແຕ່ທາງເທິງຢ່າງດຽວຂ້ອຍ. ໂອ້ ເປີດມາສະບາຍ ເນາະ. ແມ່ນໆໆ ພີ່ນ້ອງ ອັດລອງເບິ່ງດູ. ຖືວ່າເປັນໄອເດຍເດີພີ່ນ້ອງເດີ ເອົາໄປໃຊ້ເນາະ. ເອົາທໍ່ແປັບ ບໍ່ຢາກອັດ ໂດຍ. ປັບ ບາດນີ້ໝາກສິບເລີຍ. ປັບໝາກສິບເລີຍ ອັດເຂົ້າໄປບໍ່ເຫັນເລີຍພີ່ນ້ອງ ບາດນີ້ ກໍຄືວ່າເປັນກຽວອອໂຕ້ເນາະ ເພິ່ນນຳໃຊ້ຈາກຢູໂຣບເນາະ. ນຳມາຈາກຢູໂຣບ ກຽວອອໂຕ້. ໂດຍ. ຂອບຄຸນເລີຍ ກຽບຂະໜາດເລີຍ ເພິ່ນເຮັດພໍດີເລີຍ. ປາດ ເປີດໃຫ້ເພິ່ນອອກແມ່ ເພິ່ນເປີດບໍ່ເປັນຫາ. ບໍ່ ເອົາເລີຍ ພໍດີເລີຍ. ພໍດີເລີຍ ກໍຄືມັນຍາກໆ ແຕ່ບ່ອນນີ້ເນາະ ກໍມີຕັ້ງແຕ່ ໂດຍ ມີຕັ້ງແຕ່ເຄຍ ເອົາສຽມເຄຍໃຫ້ມັນລຽບໆ ກະໃຊ້ໄດ້ແລ້ວ. ດີ ອ້າຍດອນ ໃຫ້ນ້ຳໄຫຼອອກ ໂດຍ ບໍ່ໃຫ້ມັນໄຫຼເຂົ້າຂອກໄກ່ເດີອ້າຍເດີ. ໂດຍ ໂດຍ ບໍ່ໄດ້ແລ້ວຂອກໄກ່. ໄຫຼເຂົ້າຂອກໄກ່ບໍ່ໄດ້ເດີເນາະ ທຸກຄົນເນາະ. ຍອມຮັບນ້ຳໃຈລາວທຸກຄົນ ເປັນຄົນດຸໝັ່ນຂະຫຍັນຂຽນເນາະ. ຄືທາງເທິງນີ້ກໍຢາກຫ່າງຢູ່ເດ້ລະທຸກຄົນ ທາງເທິງນີ້ກໍຢາກຫ່າງຢູ່ເນາະ. ບາງເທື່ອໄກ່ບິນກະຈັກວ່າຈັ່ງໃດແຫຼະ ມັນບໍ່ຫ່າງໂພດບໍ່ ຫຼືວ່າຊິຊ້ອນໃໝ່? ຊິຊ້ອນ ຕັດໄມ້ໃສ່ອີກ. ອໍ ຊິເອົາໄມ້ໃສ່ບໍ່? ທາງເທິງ ໂດຍ. ໂອ້ ແມ່ນໆໆ ພີ່ນ້ອງ ແມ່ນເພິ່ນວ່າຊິເອົາໄມ້ໃສ່ໃໝ່ເນາະ ກໍຄືວ່າມັນຍັງຢາກຫ່າງໂພດເນາະ. ແມ່ນ. ໄດ້ຫຍັງກິນເຂົ້າມື້ເຊົ້ານີ້? ກິນກົບ. ກິນກົບ. ໂດຍ. ໃຜໄປເຍືອງ? ເຍືອງເອງ. ເຍືອງເອງບໍ່ມື້ຄືນນີ້? ໂອ້ ໄດ້ຫຼາຍ ສອງໂຕເນາະ. ໄດ້ກົບສອງໂຕ. ໂດຍ. ກໍໄປແຖວນາ ໄປໄກ ໄປແຖວນານີ້ບໍ່? ໂດຍ ຫາເຍືອງແຖວນານີ້. ໂອ້ ໄປເຍືອງກົບແຖວນາເດີພີ່ນ້ອງ ມື້ຄືນນີ້ເດີ. ປາກໍບໍ່ຖືກ ບໍ່ຖືກຊ່ອງຖືກໄຂ່ບໍ່? ບໍ່ລົງບໍ່? ບໍ່. ອ້າວ ກໍຄືຢູ່ຫ້ວຍເດ້. ຢູ່ຫ້ວຍຫັ້ນມີບໍ່ປາ? ຢູ່ຫ້ວຍພໍໄດ້ກິນ ຢູ່ຫ້ວຍ ໃສ່ໂຕ່ງ. ແຕ່ວ່າໂຕ່ງຫັ້ນບໍ່ໄດ້ຢູ່ໃນຫ້ວຍບໍ່ເດນີ້? ຊ່ອນ ໃສ່ຊ່ອນເດີ ໃສ່ຊ່ອນ ແຖວໄຮ່ນາ. ໃສ່ແຖວໄຮ່ນາເນາະ. ໂດຍ. ຕອນທ່ຽງນີ້ກິນແລ້ວ? ກິນກົບແຕ່ມື້ເຊົ້າເລີຍ. ກິນກົບແຕ່ມື້ເຊົ້ານີ້. ໂດຍ. ກໍຄືວ່າອັນນີ້ຕອນທ່ຽງແລ້ວເນາະພີ່ນ້ອງເນາະ ເພິ່ນໄປເຍືອງມື້ຄືນນີ້ກໍໄດ້ກົບສອງໂຕ ກໍເຮັດຕອນເຊົ້າແດ່ ຕອນທ່ຽງແດ່. ໂດຍ. ໂອ້ ກິນສອງຄາບເລີຍ ກິນຜູ້ດຽວ. ຜູ້ດຽວ ໂດຍ. ໂອ້ ເພິ່ນບໍ່ມີຄູ່ກິນນຳເນາະພີ່ນ້ອງເນາະ. ແມ່ນ. ເພິ່ນກິນຜູ້ດຽວກໍປະຢັດກິນ. ອີ່ມຢູ່ຕິ? ອີ່ມ. ອີ່ມເນາະ. ໂດຍ. ເພິ່ນວ່າອີ່ມຢູ່ທຸກຄົນ. ແລ້ວບັດນີ້ເດ ຊິເຮັດອີ່ຫຍັງຕໍ່? ຊິເຮັດຕົວໃດຕໍ່? ເສີມຄອກໄກ່ນີ້. ເສີມເຮັດແລ້ວຄືກັນ. ເຮັດທາງນັ້ນ ທາງໃນຫັ້ນ ຊິຫາໄມ້ມາໃສ່ບໍ່? ໂດຍ. ຊິເບິ່ງໄກ່ນອນເດີ ເບິ່ງນອນ. ເຮັດໝ່ອງໄກ່ນອນ ເຮັດຫາງມັນວ່າຊັ້ນຊະ. ໂດຍ ໂດຍ. ແລ້ວທາງພື້ນນີ້ຊິຫາຫຍັງຮອງບໍ່? ໄພບັດ. ເອົາໄພບັດຫ້ອງບໍ່ທັງພື້ນ? ໂດຍ. ໂອ້ ໄພບັດຊື້ມາ. ໂອ້ ໂອ້ ເພິ່ນຊື້ເລີຍພີ່ນ້ອງ ໄພບັດ. ຈັ່ງໃດກໍຂໍອະນຸຍາດເຂົ້າໄປທາງໃນເດີ. ໂດຍ ຊິປູເລີຍ ປູໄພບັດນີ້ ປູໄພບັດອ້ອມໝົດເລີຍ ທັງພື້ນນະ ປູທັງພື້ນໝົດເລີຍ. ທັງພື້ນນະ. ມັນກະບໍ່ເປື້ອນເນາະ. ໂດຍ. ເວລາເຮົາຢາກເຮັດຄວາມສະອາດກະເຮົາຮື້ອອກໄດ້ເລີຍກໍໄດ້. ແມ່ນ. ແລ້ວເຮົາອອກໄປລ້າງ. ໂອ້ ແມ່ນ ແມ່ນຄວາມອ້າຍເພິ່ນພີ່ນ້ອງ. ຊິເມືອຊື້ຂີ້ແກບເຂົາຢູ່ບ້ານ ຂີ້ແກບ. ຊື້ຂີ້ແກບ. ໂດຍ. ອ້າຍວ່າ ຂີ້ແກບຖອກໃສ່ເທິງໄພບັດເດ້. ໂດຍ ໂດຍ ມັນຊ່ອຍອີ່ຫຍັງອັນນັ້ນນະ? ຢ້ານວ່າເພິ່ນບໍ່ຮູ້ FC ເພິ່ນຫຼາຍຄົນບໍ່ຮູ້. ຊ່ອຍ ອັນນັ້ນມັນຂີ້ມັນຕິດນະ ສະບາຍ ໄປລະຫົບຖິ້ມເລີຍ ຫົບໄວ້ໃສ່ຝຸ່ນ ໃສ່ຝຸ່ນເລີຍນະ. ປະສົມເລີຍ. ຄືຊິປະສົມປຸຍ ຫຼືວ່າປະສົມຝຸ່ນໃນຫັ້ນເລີຍ. ອ້າວ ຂີ້ໄກ່ປະສົມເນື້ອຂີ້ແກບມັນສະບາຍເລີຍ. ໂອ້. ຂີ້ລະຫົບໄປໃສ່ ເອົາພິກໃສ່ຜັກຫຍ້າໄດ້ໝົດເນາະ ສະບາຍ. ເຮົາສາມາດຈັດໃຫ້ມັນເປັນກະເສດໄດ້ເລີຍເນາະ. ໂດຍ ໂດຍ ໂດຍ. ເປັນປຸຍກະເສດໄດ້ເລີຍ. ໂອ້ ດີ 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 ອ້າຍເພິ່ນຂະຫຍັນທຸກຄົນ ກໍຖືເພິ່ນຮູ້ເບິດເນາະ. ຕັ້ງແຕ່ກຽວອໍໂຕ້ນີ້ເພິ່ນກໍຮູ້ເນາະ. ກໍຄືບ່າວຫຼ້ານ້ອຍນີ້ ຈັກວ່າຈັກຊິຄິດເຮັດແນວໃດ ແລ້ວກໍຊິຫັດແຕ່ທາງເທິງນີ້ລະ ບ່າວຫຼ້າກໍໄດ້ເນາະ. ອ້າຍເພິ່ນຮູ້. ເຮັດຜູ້ດຽວ ອັນ ຄືວ່າຈັ່ງວ່າມີຄົນຊ່ອຍ. ໃຜເຂົ້າຄອກໄກ່ຫັ້ນ? ຮະ ວ່າສັນຍາຢູ່ນອກເນາະ. ອັນນີ້ອ້າຍຊ່ອຍນະ. ອັນນີ້ອ້າຍຊ່ອຍເນາະ. ໂດຍ. ຄັກເລີຍເນາະທຸກຄົນເນາະ. ເສົານີ້ຜູ້ດຽວເຮັດ ເສົາຕັດຜູ້ດຽວ. ເຮັດຜູ້ດຽວບໍ່ເສົານີ້? ໂດຍ. ນີ້ທຸກຄົນ ເສົາອັນ ເສົານ້ອຍໆນີ້ ອ້າຍເພິ່ນເຮັດຜູ້ດຽວເນາະ. ໂດຍ. ວ່າສັນຍາສົນໃຈເຂົ້າມາທາງໃນບໍ່? ອໍ ຄືຈະໄປແຊດອນນີ້ ສົນໃຈຢູ່. ອອກມາ. ອອກມາເນາະ ຄືວ່າຫຼາຍແທ້. ອອກມາ. ໄປເຂົ້າລອງມັນ. ເພິ່ນຊິເຂົ້າມາແລ້ວທຸກຄົນ. ບ່າວສັນຍາເພິ່ນກໍເຂົ້າມາແລ້ວເນາະ. ໂອ້ ຄັກເນາະ ຢູ່ໃນເນາະ. ຈະປັບແປ້ງດີໆເລີຍ ອ້າຍ ພື້ນມັນນີ້. ໄພບັດໄດ້ຊິປູເລີຍ. ອ່ະ ປູໄພບັດອີກ. ໂດຍ. ເອົາ ຄືປູໃຫ້ດອກ. ປູໄພບັດແລ້ວເອົາຂີ້ແກບອີກສີ່ຫ້າຊອບ ຊອກໃສ່ເທິງໄພບັດອັນນະ. ປູໄພບັດທັງພື້ນ ເອົາຂີ້ແກບໂຮຍທັງເທິງ. ບໍ່ໄດ້ ບໍ່ຜ່ານສຳລັບບ່າວສັນຍາ. ຄອກໄກ່ນອນນະວ່າ. ໂດຍ. ຄັນອ້າຍດອນໄປໃສ່ໄພບັດປຶບ ໄປໃສ່ຂີ້ແກບປຶບ ຝົນຕົກ ອ້າຍ ນ້ຳມັນເຂົ້າໃສ່ຂີ້ແກບ ແລ້ວມັນຈະເຮັດໃຫ້ຂີ້ແກບແບບເນົ່າຫັ້ນນະ. ໄຫ້ ເກີດໄຫ້ຫັ້ນນະ ອ້າຍດອນບໍ່ກ້າເຂົ້າອັນນັ້ນຄອກໄກ່. ມັນມີຂໍ້ເສຍຢູ່ເນາະ. ຂໍ້ເສຍຫຼາຍໄດ໋ ກໍຄືມັນເກີດໄຫ້. ແຄ່ນັ້ນບໍ່ຫຼາຍ ລາຍໄດ້ນັ້ນແຫຼະ. ບໍ່ ຄັນວ່າຄອກໄກ່ແທ້ຫັ້ນ ມີແຕ່ໃຫ້ດອນເຮັດຈັ່ງຊີ້ ຫາກອັນນີ້ບ່າວສັນຍາແນະນຳຊື່ໆເນາະ ທຸກຄົນເນາະ. ຖ້າວ່າສັນຍາໄດ້ເຮັດຄອກໄກ່ໃນເຮືອນ ໃຫ້ອ້າຍອັນນີ້ຕອກໄມ້ເທັກນິກນີ້ ໄປໃສ່ຫຼັກໂຕນັ້ນ ແລ້ວໃຫ້ອ້າຍປູນີ້ນີ້ ປູໝ່ອງມັນນອນສຸດເລີຍ. ແຖວນີ້ກໍວາງທັງກອກທັງໄກ່ ກະຢ່າມັນແຫຼະ ອັນນີ້ບໍ່ປູກະຢ່າ ອ້າຍດອນ. ແລ້ວເວລາຂີ້ມັນຕົກລົງມາ ເຮົາກໍກວາດ ກວາດໄປໃສ່ຜັກກໍໄດ້. ເພິ່ນວ່າຢາກປະສົມຂີ້ແກບກັບຂີ້ໄກ່ ປະສົມເອົາໄປໃສ່ຜັກໄດ້ເລີຍ. ບໍ່ລາເອີ ບໍ່ລາ ລາໃຫຍ່. ໂອ້ ແນວນັ້ນບໍ່ ກໍແລ້ວແຕ່ເນາະ ແຕ່ເຮົາກໍອອກຄວາມຄິດ ອອກຄວາມຄິດເຫັນເນາະ ເລັກໆນ້ອຍໆເນາະ. ຄິດໃນໃຈຂ້ອຍ ບໍ່ຈັກປູເຮັດບັດ ປູເປືອງຫຍັງເຮັດບັດ ເງິນດີກວ່າ. ກໍແລ້ວແຕ່ເພິ່ນໃຫ້ປູກໍປູ ອ້າຍດອນ. ນັ້ນແຫຼະວ່າ ປູ ຜູ້ໃຫຍ່ທັງເພິ່ນໃຫ້ປູເນາະ. ຄັນປູກໍດີເນາະ ປູກໍດີ ເພາະວ່າມັນເຮັດຄວາມສະອາດງ່າຍ. ທັງຜູ້ໃຫຍ່ທັງອ້າຍເກີດພຸ້ນແລ້ວ. ໂດຍ ສາທຸ ເພິ່ນປູໃຫ້ກໍດີຄືກັນ ອ້າຍດອນ. ປູ ໂດຍ ໂດຍ ໂດຍ. ແຕ່ວ່າມັນບໍ່ຢາກທົນປານໃດເນາະ. ໂດຍ ກະມີສ່ວນຢູ່ເນາະ. ອີກຢ່າງມັນເປັນເຫື່ອທັງລຸ່ມ ແລ້ວມັນເຮັດໃຫ້ໄພບັດຂາດໄວ. ແມ່ນໆໆ. ມັນເອົາເດ້. ຂາດ ຄັນວ່າຂາດແລ້ວນີ້ ອ້າຍດິນ ຄັນບໍ່ເຊື່ອ ເຊື່ອບໍ່ ບໍ່ລະ ອັນຍາມແດດກະຢ່າ ເອົາໄພບັດໂຕນີ້ໄປປູໃນຂີ້ດິນນີ້ ຕື່ນຕອນເຊົ້າໄປປີນເບິ່ງນີ້ ນ້ຳເຕັມໝົດເລີຍໄດ໋. ແມ່ນ ມັນເປັນເຫື່ອເນາະ. ມັນເປັນເຫື່ອ. ກະຈັ່ງວ່າເນາະ ເຮົາກະຈັ່ງເບິ່ງກັນນຳຫຼັງ. ອັນນີ້ເຈົ້າເຮັດອີກຫາງ ເພິ່ນໃຫ້ເຮັດຢູ່ດອກ. ເຮັດ ເຮັດ ຕອກແຕ່ຫຼັກໂຕນີ້ໄປຫາຫຼັກໂຕນັ້ນອ້າຍ. ຄືທາງເທິງນີ້ເພິ່ນວ່າເພິ່ນຊິເສີມອີກເນາະ ກໍຄືມັນຫ່າງ ທາງເທິງໃນຫຼັງຄາເນາະ. ເນາະ ເສີມ ບາງເທື່ອໄກ່ກະມັນອາດຈະບິນອອກໄດ້ ກໍເສີມເລັກນ້ອຍ. ໂດຍ ເສີມເລັກນ້ອຍ ເສີມໄດ້ ແມ່ນ ບິນອອກໄດ້ຢູ່ແລ້ວຊ່ຳນີ້. ໂດຍ. ເຜີໆມັນຂຶ້ນມານອນໃນນີ້ກໍມີໄດ໋ ດອນເອີຍ. ມີ ມີ ໄກ່ມັນມັກເຕະກັນ ແລ້ວມັນຂຶ້ນມານອນພີ້. ມັນກໍຂຶ້ນຊິມານອນຢູ່ເທິງພີ້ແຫຼະເນາະ ບໍ່ລະເນາະ. ໂດຍ. ມີແຕ່ວ່າຫາໄມ້ແປ້ນຫັ້ນຕອກທາງນອກ ຈ້ຳສັງກະສີເລີຍ ຈົບ. ແຜ່ນໜຶ່ງສອງແຜ່ນນີ້ແຫຼະ. ທາງໜ້ານີ້ກໍຕ້ອງເສີມຄືກັນນີ້. ເສີມໝົດແລ້ວ. ເສີມ ເສີມ. ຄັນຂ້າງນີ້ຢ່າມັນຂ້າງນະ. ແຕ່ວ່າໄກ່ແຈ້ ໄກ່ແຈ້ນ້ອຍນີ້ລອດໄດ້ເດ້ນີ້ ຍອມຮັບເລີຍ ບ່າວສັນຍາ ຂອງບ່າວສັນຍາເຮືອນລອດໄດ້ເສີຍ. ລອດໄດ້ບໍ່ນີ້? ລອດໄດ້ ໄກ່ເຂົ້າປັ້ນນີ້ເດ້. ໄກ່ແຈ້ນ້ອຍເນາະ. ແລ້ວບ່ອນນີ້ອັນ ມັນບໍ່ອອກບໍ່ນີ້ ຫຼືແນວໃດນີ້? ບໍ່ອອກດອກ. ບໍ່ອອກບໍ່? ແມ່ນເນາະ ຢ້ານວ່າຫາອີ່ຫຍັງຫຍິບ ຢ້ານວ່າຫາອີ່ຫຍັງຫຍິບລັດອັນນີ້ນະ ຫຍິບໃຫ້ມັນຕິດກັບໄຟຍ່າງຫັ້ນນະ. ຫຍິບກໍໄດ້ ຫຍິບເນາະ. ຫຍິບກໍໄດ້ຈັກເລັກນ້ອຍເນາະ ເຜື່ອມັນບິນແລ້ວມັນຕຳອອກໄປແລ້ວກໍມັນຕົກລົງຫັ້ນນະ. ໄປໄດ້ມື້ນີ້ ຈັ່ງວ່າ ຟ້າລົງຕອນຫຼືບໍ່? ບໍ່ ບໍ່ເນາະ. ຟ້າບໍ່ລົງ. ຟ້າບໍ່ລົງ ເພິ່ນວ່າເພິ່ນຍອມແລ້ວ ເພິ່ນວ່າ ກິນເຂົ້າ ເຂົາໄດ້ປາຂະໜາດໃດ. ໄດ້ ຫ້ວຍໄດ້ ຫ້ວຍໄດ້ ຫ້ວຍຫ້ອງ ໄປໃສ່ໂຕ່ງໃສ່ນັ້ນໄດ້ ຫ້ວຍ ຄືຢູ່ໄຮ່ນາບໍ່ ບໍ່ໄດ້. ໄອດອນເຄີຍກິນບໍ່ເຫັດລະຄອນ? ກິນ. ເຄີຍກິນບໍ່? ເຄີຍກິນຢູ່. ອໍ ມັນອອກຢູ່ບໍ່ແຖວນີ້? ບໍ່ເຫັນອອກ. ບໍ່ເຫັນອອກເນາະ. ເຫັດສີຂຽວໆຫັ້ນນະ. ເຫັດສີຂຽວໆຫັ້ນແຫຼະ. ແມ່ນ ແຖວຫີນຢູ່ແຖວ ແຖວຫີນມັນອອກ. ທາງພຸ້ນຊິຫຼາຍເນາະ. ບ້ານນ້ອງຕຸ້ຍຫຼາຍ. ແມ່ນ ໂອ້ ບ້ານນ້ອງຕຸ້ຍຫຼາຍ ທາງບ້ານນ້ອງຕຸ້ຍ ນາປາຊູ. ໄດ້ກິນແລ້ວບໍ່? ຍັງ. ໄດ້ກິນຢູ່ເນາະ ບໍ່ຫຼາເນາະ. ແມ່ນ. ອັນນີ້ບໍ່ໄດ້ໄປຫາ ຈັກໄດ້ກິນຈັກບໍ່ ຫາກເຫັນເຂົານັ້ນໄປຫາເຊົ້ານີ້ ສອງແມ່ລູກນະ ແມ່ແລ້ວນະ ໄປຫາເຊົ້ານີ້. ເຂົາມາແລ້ວ. ເຂົາມາແລ້ວກັບແມ່ຄອນເສີດ ຈັກບໍ່ ເມຍໃນບ້ານນະ. ເຫັນເຂົາໄດ້ຢູ່ບໍ່? ຈັກ. ໄປຫາແຕ່ເຊົ້າ. ໂດຍ. ສະເພາະບ່າວສັນຍາໄປເຮືອນອັນຄອບຄົວສອງແມ່ລູກ ບໍ່ເຫັນເພິ່ນເນາະ. ໂດຍ. ບໍ່ເຫັນເພິ່ນທຸກຄົນເລີຍ. ເພິ່ນໄປຫາເຊົ້ານີ້ກັບເມຍໃນບ້ານເດ້ ເຂົາມາຄອນເສີດນະ. ໄອດອນ ຈົ່ມຕຽງເຂົ້າໄປໃນເປັນຫຍັງ? ຢ້ານມັນຜອຍ. ແມ່ນໆ ໄປ ມັນຕາກຝົນເນາະ. ມັນຕາກຝົນຫຼາຍມື້ແລ້ວ. ເຮົາຊິໄປຊ່ອຍອ້າຍເພິ່ນໂຈມຕຽງກ່ອນທຸກຄົນ ເພາະວ່າມັນຕາກຝົນຫຼາຍມື້ແລ້ວ. ໂຈມໄປເນາະ. ນັ້ນອ້າຍເພິ່ນໄປ. ອັນນີ້ຈະເປັນປະຕູທຸກຄົນເນາະ ຕ້ອງໄດ້ຫຼອດເຂົ້າໄປໃນທຸກຄົນເນາະ. ເສີມຫຼາຍເຕີບແລ້ວເດີ ຮົ້ວເພິ່ນກໍໄດ້ ໃກ້ຊິໄດ້ປູກຜັກລະ. ລົມຢູ່ບໍ່? ລົມ ລົມ ລົມເນາະ. ໂດຍ. ເນາະ ຊ່ອຍອ້າຍເພິ່ນໂຈມກ່ອນ. ມັນຜອຍທຸກຄົນເອີຍ ຝົນກໍຕົກມັນມື້ມັນເວັນນະເນາະ. ມາ ນີ້ເຈົ້າເຂົ້າບໍ່ມີເວລາ ໂຈມຜູ້ດຽວຍາກ ມັນຄົນນີ້ນ້ອຍກໍມາໄກຊັ້ນ. ໂຈມຜູ້ດຽວມັນຍາກເນາະ. ແມ່ນ ໂຈມບໍ່ໄດ້ຜູ້ດຽວ. ເອົາຂຶ້ນມາ ເອົາເຂົ້າໄວ້ຂ້າງນອກ. ເຂົ້ານີ້ເລີຍເນາະ. ໂອ້ ສະອາດ ບ່ອນອ້າຍເພິ່ນຢູ່. ມີແຕ່ໄລ່ແບ້ແລ້ວບໍ່ໃຫ້ມັນນອນ. ໂດຍ ແລ້ວ ຮຽບຮ້ອຍ ແບບນີ້ທຸກຄົນເອີຍ. ໂອ້ ເປັນບ່ອນນັ່ງ ຈັກໜ້ອຍອາດຈະສະບາຍເນາະ. ເປັນບ່ອນນັ່ງດີເລີຍເນາະ ບ່ອນນີ້ເນາະ. ໂດຍ. ໂອ້ ຕຽງຫັ້ນ ເອົາໄປອີງຜາອີກລູກ. ອີງຜາເລີຍບໍ່? ດຽວມັນເກະກະໄອດອນຍ່າງເຂົາ. ໂອເຄ ເຂົ້າໃຈກັນເນາະ ຍັງວ່າສະດວກສະບາຍ. ອໍ ໄອດອນກັບເທພື້ນເປັນເນາະ ໄອດອນເນາະ. ບໍ່ເປັນນະ ເຮັດຈະເປັນເນາະ. ໄອດອນບໍ່ເທນີ້ຮະ. ໂດຍ. ເປັນແລ້ວຊັ້ນນີ້. ໂອ້ ບໍ່ລະອຽດແລ້ວ. ບໍ່ລາເຮົາກໍຮູ້ທຸກຄົນວ່າໄອດອນເປັນຄົນເທເນາະ. ໂດຍ. ແຕ່ເພິ່ນວາງວຽກໃຫ້ນະ ບໍ່ເຮັດແລ້ວບໍ່ໄດ້ ຕ້ອງເຮັດ ໃຜຊິເຮັດຊ່ອຍ ເຮັດຄືເກົ່າ. ມີໃຜເຮັດເນາະ. ໂດຍ. ຍາມແລງນີ້ຄົນຊິມາຫຼິ້ນນຳນີ້ອາດຈະບໍ່ມີເລີຍ ບ່າວສັນຍາຄິດວ່າ. ຍາມແລງບໍ່ມີ ງຽບ ຍາມແລງ. ໄອດອນຢູ່ຄົນດຽວເລີຍ. ໂດຍ. ອໍ ທຸກຄົນ ບໍ່ມີໃຜມາ ເຂົາມາຍາມຝົນຍາມເຂົາໃຫ້ນາ. ກໍມີຄົນຍ່າງຜ່ານຊື່ໆເນາະ. ທ່ຽວໄປທ່ຽວມາ ເຂົາວຽກເຂົາບໍ່ໄດ້ແວ່. ເຂົາບໍ່ໄດ້ແວ່ເນາະ. ໂດຍ. ເຂົາວຽກຈະເປັນ ເຂົາແວ່ ບໍ່ໄດ້ແວ່. ນາຍດອນເພິ່ນນີ້ເຂົາວ່າຢູ່ໃນປ່າຄົນດຽວເລີຍເນາະ. ແມ່ນ. ໃນທົ່ງໄຮ່ທົ່ງນາຄົນດຽວ ຕະຫຼອດປີຕະຫຼອດຊາດ ບໍ່ໄດ້ເມືອບ້ານເລີຍ. ບໍ່ໄດ້ເມືອບ້ານເນາະ. ໂດຍ. ອັນນີ້ກໍເປັນ ຍາມບຸນຍາມສິນບໍ່ໄດ້ເມືອບໍ່ຢູ່ບ້ານ? ບໍ່ ຄັນເມືອກໍເມືອຄາວດຽວ ມາແລ້ວມາຢູ່. ຄັນຈະຄິດຢາກເມືອ ເມືອ ຢາກເມືອຢູ່ ໃຜຊິເມືອວ່າ ຢ້ານມີຄົນມາລັກເປັດລັກໄກ່ ໄປບໍ່ໄດ້ເດ້. ເທື່ອເຂົາແນມເຮົາໄປ ເວລາເຮົາໄປ ເຮົາໄປບຸນສິນ ເຂົາແນມ ເຂົາມາແລ້ວຈັກເຮົາຍ່າງແພງ. ເຮົາຢາກໄປ ເນາະ. ທາງນີ້ເຂົາເອົາໄປໝົດແລ້ວ. ໂອ້ຍ ໝົດແລ້ວ. ນັ້ນນະ ຄັນໄດ້ໄກ່ນີ້ແຮງບໍ່ໄປໃສແລ້ວເນາະ ໄອດອນເນາະ. ບໍ່ ບໍ່ໄປ ຢູ່ນັ້ນແຫຼະ ບໍ່ໃສ. ນອນຢູ່ໃນເຮືອນຕະຫຼອດແລ້ວເນາະ. ໂດຍ. ປະແລ້ວລອດໝົດເລີຍ ຄົນທຸກມື້ບໍ່ມີໃຜເລີຍ ໃຜມີແຕ່ເອົາມາເລີຍ. ປະບໍ່ໄດ້ເນາະ. ໄຟໂຊລາເຊວນີ້ກະ ຫ້ວຍ ດຶງໄປເລີຍກໍໄດ້ເດ້ນີ້ເນາະ. ໂອ້ ຂ້ອຍແຮງມັກ ຢູ່ພາຍນີ້ ເຂົາແຮ່ງຢາກເອົາໄປເນາະ. ຢາກໄດ້ພັນຊາກມັນເດ້ ເຂົາຂາຍບໍ່ ໃຜຊິຂາຍພັນຊາກມັນເນາະ. ເຂົາເຈົ້າຢາກເຮັດອີສັງພັນຊາກ? ໄດ້ຊາກແບັດຊາກໝໍ້ໄຟຫັ້ນລະ. ໂອ້ ແລ້ວຂ້ອຍຄິດວ່າຊິມານີ້ ເອົາເພື່ອຕົວນີ້ ຂອງຂ້ອຍ ຂ້ອຍຊິເອົາຈັກ ຖາມດູ. ເຂົາຖາມຊື່ແຫຼະ? ບໍ່ ເຂົາຖາມ ເຂົາບໍ່ຂາຍແຜ່ນຊາກ ມັນມີແຕ່ແຜ່ນນັ້ນລະ ບໍ່ ແຕ່ເຂົາບໍ່ຂາຍ. ອໍ ເຂົາຢາກມາຊື້ນະ. ນັ້ນແຫຼະ ຢ່າວ່າເຂົາຖາມຊື່ ເຂົາຊື້ພຸ້ນ ຂ້ອຍຊື້ຢູ່ຮ້ານພຸ້ນ ເຂົາຖາມ. ອໍ ເຂົາຖາມຢູ່ຮ້ານເນາະ. ມີແຕ່ແຜ່ນມັນ ເຂົາຊິຂາຍບໍ່? ແຕ່ເຂົາກໍຢາກຂາຍເຮັດຊ່າງແຜ່ນມັນເນາະ. ບໍ່ຂາຍ. ຄັນເຂົາຂາຍກໍຂາຍທັງແມ່ມັນເລີຍເນາະ. ຂາຍໝົດຊຸດແລ້ວ ຂາຍຕົວເອງວ່າ ຢ້ານວ່າເຂົາຂາຍແຜ່ນມັນຂາຍບໍ່. ຢ້ານແຕ່ແຜ່ນມັນຊື້ ໂຫດບໍ່ຊັ້ນນະ ຂອງເຮົາ. ມີແຕ່ວ່າແປ້ງນານພັກໄວ້ເດີ ຈັກມື້ເດີ ບ່າວສັນຍາຊິຊື້ໃນຜັກບົວມາໃຫ້ເດີ. ໃຫ້ເຊົາຝົນຕົກເລີຍໄປນະ. ໂດຍ ກໍເຊົາຝົນຕົກພຸ້ນແຫຼະ. ຝົນຕົກ ຈະວ່າງພຸ້ນແຫຼະ ຕອນນີ້ມັນປຽກແຫ້ງເລີຍທຸກຄົນ. ລາວກໍເຮັດເຂົ້າກົງເຂົ້າໄກ່ ກໍໃຫ້ເພິ່ນເຮັດເຂົ້າໄກ່ກ່ອນ. ເຫັນເນາະ. ໂຕ ໝາກຫຸ່ງໝາກຫອຍນີ້ກໍກິນໄດ້ປົກກະຕິເນາະ. ໂດຍ ກິນໄດ້ຢູ່. ອັນນີ້ກໍຄືພາບລວມເນາະທຸກຄົນເນາະ ກໍຄືອ້າຍເພິ່ນກໍບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ເຮົາມາເກັບພາບບັນຍາກາດທີ່ອ້າຍເພິ່ນມື້ນີ້ກໍຂະຫຍັນຄືເກົ່າທຸກຄົນ ມາມື້ໃດກໍຂະຫຍັນມື້ນັ້ນເນາະ. ເຮົາເຫັນໄອເດຍໃໝ່ໆຂອງອ້າຍເພິ່ນກໍເອົາລະບົບອອໂຕ້ມາຈາກອີ່ສັງເກາະ ເຮົາເວົ້າເມື່ອກີ້ນະ ນະ ກ່ຽວອອໂຕ້ເນາະພີ່ນ້ອງເນາະ. ໂອ້ ດີໆໆ ອ້າຍ ຂະຫຍັນຂັນແຂງ. ແລ້ວອັນຜັກນີ້ມື້ໃດເລີ່ມປູກອັນນີ້? ເຊົາຝົນກ່ອນເລີຍ. ເຊົາຝົນກ່ອນເນາະ. ໂດຍ ຝົນຍັງຕົກເຮັດບໍ່ໄດ້. ຝົນຍັງຕົກພີ່ນ້ອງ. ຝົນເຊົາເຮັດໄດ້. ອັນນີ້ກໍຄືເລື່ອງລາວຂອງອ້າຍດອນໃນມື້ນີ້ເນາະທຸກຄົນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຮອດນີ້ກໍຖືວ່າບ່າວຫຼ້າຊິໂຈະຄລິບໄວ້ເນາະ. ເຮົາມາຕິດຕາມກັນໃນຄລິບໜ້າເນາະ. ສຳລັບຄລິບນີ້ບ່າວຫຼ້າຊິຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີເດີ. ໂດຍ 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 ສູ້ໆໄດ້ເດີ. ໂດຍ ໂດຍ. ໂດຍ ໂດຍ.